ບັນຍາກາດດີໆ ເບຍເຢັນໆ ກິນກັບຄົນຮູ້ໃຈ ບໍ່ໃຫ້ກໍມີແຕ່ຮາກ ວ່າຊັ້ນ ໝາຍເຖິງໝູ່ຄູ່ເດີ. ກ່ອນອື່ນເບິດ ເຮົາຈະມາບອກເສັ້ນທາງເຂົ້າໄປຮ້ານອາຫານເພິ່ນກ່ອນທຸກຄົນ. ໃຜທີ່ບໍ່ເຄີຍມາກໍມາຕາມຄລິບເຮົານີ້ເລີຍເດີທຸກຄົນເດີ. ຮ້ານອາຫານເພິ່ນຈະຢູ່ທາງເຂົ້າວັດຈອມແກ້ວ ຫາງ່າຍໆ. ຮ້ານອາຫານຮ້ານນີ້ກັບຮ້ານອາຫານທີ່ຢູ່ບຶງບະ ບັນຍາກາດດີໆ ນີ້ນະທຸກຄົນ ເພິ່ນເປັນຮ້ານດຽວກັນເດີ ເຈົ້າຂອງຮ້ານດຽວກັນ. ມາກັນຕໍ່ທີ່ວິວຮ້ານອາຫານກັນດີກວ່າທຸກຄົນ. ມື້ນີ້ພໍດີເປັນວັນພັກຜ່ອນຢ່ອນໃຈຂອງພວກເຮົາ ເປັນວັນເສົານ້ອຍວ່າຊີ້ສະໄປ ເພາະວ່າຈະເປັນມື້ພັກວຽກແລ້ວ ກໍເລີຍພາສາວໆອອກມາຜ່ອນຄາຍກັນແດ່. ເຮັດວຽກມາໝົດອາທິດແລ້ວ ກໍເລີຍຜ່ອນຄາຍກັນແດ່ຈັກວາດ ເພິ່ນວ່າຈັ່ງຊັ້ນ. ເຮົາຫາກໍເຄີຍມາຄັ້ງແລກຄືກັນ ຮ້ານອາຫານຮ້ານນີ້ ມາຕາມຣີວິວຫັ້ນແຫຼະທຸກຄົນ. ເຫັນບັນຍາກາດດີໆ ບັນຍາກາດເປັນໃຈ ເຮົາກໍເລີຍຊວນກັນມານັ່ງຊິວ. ມາຮອດກໍສັ່ງອາຫານການກິນ ເມນູອາຫານເພິ່ນກໍຫຼາຍອັນຫຼາຍແນວແທ້ໆທຸກຄົນ. ອາຫານເພິ່ນກໍມີເກືອບຄົບ ມີທັງອາຫານລາວ ອາຫານໄທ ອາຫານຍີ່ປຸ່ນ ຝຣັ່ງ ອີ່ຫຍັງກໍວ່າກັນໄປ. ພໍແຕ່ສັ່ງອາຫານການກິນໄປແລ້ວ ສາວໆກໍມາຫາຖ່າຍຮູບຖ່າຍຮອຍ ເຮັດຄອນທອກຄອນເທັນວ່າຊັ້ນ. ບັນຍາກາດໃນຮ້ານອາຫານເພິ່ນບັນຍາກາດດີໆເດີທຸກຄົນ ເໝາະກັບນັ່ງກິນເບຍ ຈິບເບຍເຢັນໆ ກັບບັນຍາກາດແບບນີ້ ໂອ້ໂຫ ຟິນສຸດເລີຍ. ຂະໜາດມາກັບໝູ່ຄູ່ຍັງຟິນສ່ຳນີ້ ຖ້າມາກັບແຟນນັ້ນຊິຟິນສ່ຳໃດ ລອງຄິດເບິ່ງ. ມຸມນີ້ຊິບອກວ່າເປັນໄຮໄລຂອງຮ້ານອາຫານເພິ່ນກໍວ່າໄດ້ ທຸກຄົນມາກໍຕ້ອງໄດ້ມານັ່ງຖ່າຍຮູບຢູ່ບ່ອນນີ້. ສາວໆເພິ່ນກໍມານັ່ງກິນລົມຊົມວິວເອົາບັນຍາກາດວ່າຊັ້ນ ມີແຕ່ສາວສວຍໆກັນທັງນັ້ນ. ຖ້າມີຄົນເຂົ້າມາເຫັນຖາມວ່າສາວໆໂສດບໍ່ ອັນນີ້ຫາຕ້ອງບອກວ່າໂສດບໍ່ໂສດຂຶ້ນຢູ່ກັບຄົນຖາມພຸ້ນນະ. ໄປຖາມເອົາກັນເອງເດີທຸກຄົນເດີ ອັນນີ້ກໍບໍ່ສາມາດຕອບໃຫ້ໄດ້ຄືກັນ. ບັນຍາກາດມື້ເຮົາມານັ້ນນະບໍ່ຮ້ອນທຸກຄົນ ມີລົມເຢັນໆ ໂອ້ໂຫ ນັ່ງຈິບເບຍນັ້ນ ໂອ້ຍ ເຂົ້າກັນທີ່ສຸດເລີຍທຸກຄົນ. ເຫັນມີຄົນຣີວິວຫຼາຍ ກໍເລີຍມາຕາມຣີວິວເບິ່ງ ກໍໂອ້ ບັນຍາກາດກໍດີສົມຊື່ຢູ່ໄດ໋ລະ. ຖ້າຢູ່ບຶງບະແຂ້ງບັນຍາກາດດີກວ່ານີ້ທຸກຄົນ ຄົນກໍຫຼາຍໆໄດ໋ ຮ້ານເພິ່ນຢູ່ບຶງບະນະ. ລະຫວ່າງນັ່ງຖ້າອາຫານ ເຮົາກໍຊິມາຖ່າຍຮູບຖ່າຍຮອຍກັນ ນັ່ງຊົມວິວກັນຢູ່ແບບນີ້. ເຮົາຍັງໃສ່ຊຸດເຮັດວຽກຢູ່ເລີຍ ສ່ວນໝູ່ຄູ່ກໍໃສ່ຊຸດແບບປ່ຽນກັນເບິດແລ້ວ. ມື້ນີ້ມາບໍ່ຄົບແກ້ງສ່ຳໃດ ສົງໄສຜິດນັດກັນບໍ່ຈັກຫັ້ນ ຖ້າມາຄົບຫັ້ນຊິສ່ຳໃດ ລຳພັງມາສ່ຳນີ້ກໍຍັງບັນເທີງພໍແຮງ. ເວົ້າໄປເວົ້າມາອາຫານເຮົາກໍມາ ພໍແຕ່ອາຫານມາຊິຄົບແລ້ວທຸກຄົນ ຄ່ຳມາຮອດພັດວ່າມີຍຸງ ກໍເລີຍພາກັນຍ້າຍຂຶ້ນໄປຊັ້ນເທິງ. ເບິ່ງແຕ່ສະພາບມາຍຸບມາຍະແຮງອີ່ຫຼີ. ພາກັນຍ້າຍໂຕະສອງສາມເທື່ອພຸ້ນນະມື້ນີ້ນະ ແຕ່ວ່າເກງໃຈພະນັກງານເພິ່ນແຮງ ກໍເລີຍພາກັນຊ່ວຍຍ້າຍກັນແບບນີ້ແຫຼະ ເພາະວ່າເປັນຄວາມຕ້ອງການຂອງເຮົາເອງເນາະ. ຢູ່ຊັ້ນລຸ່ມກໍຄັກໄປແບບໜຶ່ງ ຂຶ້ນມາທາງເທິງກໍດີໄປແບບໜຶ່ງ ບັນຍາກາດນະທຸກຄົນ ເຫັນວິວຫຼາຍໆແບບນີ້ເລີຍ. ຮ້ານອາຫານເພິ່ນນີ້ຈະມີເປັນສາມຊັ້ນພຸ້ນເດ້ຫັ້ນ ຊັ້ນລຸ່ມສຸດ ຊັ້ນສອງ ແລ້ວກໍຊັ້ນສາມ. ໃຜມັກໂຊນໃດກໍເລືອກຕາມໃຈທີ່ຕ້ອງການເລີຍນະຄະຄຸນລູກຄ້າ. ບັນຍາກາດທາງເທິງນີ້ກໍຄັກໄປແບບໜຶ່ງເລີຍ ເພາະວ່າແນມເຫັນທັງໝົດເລີຍ 360 ອົງສາເລີຍບໍ່ຈັກນີ້ ວິວສູງໆ ກໍຊິໂລ່ງຫູໂລ່ງຕາເປັນພິເສດແດ່. ຖ້າຜູ້ໃດມັກບັນຍາກາດທີ່ແບບສະຫງົບສະຫງຽມຫັ້ນ ມາຮ້ານນີ້ຫັ້ນບອກວ່າເໝາະເລີຍທຸກຄົນ. ມາໃນສ່ວນອາຫານທຸກຄົນ ຢາກຂໍຍ້ອງເມນູຕຳໝີ່ເພິ່ນ ຕຳໝີ່ເພິ່ນນະແຊບໃດ໋. ໃຜໆກໍເວົ້າຄຳດຽວວ່າຕຳໝີ່ເພິ່ນນະແຊບ. ເມນູອື່ນກໍແຊບຢູ່ ແຕ່ວ່າຕຳໝີ່ເພິ່ນຈະແຊບເປັນພິເສດ. ເມນູເສັ້ນໆນີ້ບອກວ່າເໝາະກັບນ້ອງຂ້ອຍຜູ້ນີ້ ເປັນເດັກເສັ້ນແຮງອີ່ຫຼີ ກິນເສັ້ນນີ້ກິນໄດ້ກິນດີ ກິນທຸກຢ່າງວ່າຊັ້ນຊະໄປ. ມາໃນສ່ວນຍຳສະຫຼັດ ເພິ່ນບອກວ່າຍຳສະຫຼັດປາທູນອກທູນາ ເຮົາກໍກິນບໍ່ເປັນດອກເນາະ ເຮີ້ຍ ເອງພັດຄົນບ້ານນອກຊ້ຳ. ເປັນຕາຕະຫຼົກທຸກຄົນເອີຍ ເອົາມາກິນນະ ກິນບໍ່ໄດ້ຊ້ຳ. ເຈົ້າຂອງຮ້ານເພິ່ນກໍວ່າໃຜບໍ່ເຄີຍກິນກໍກິນບໍ່ເປັນໄດ໋ ເພິ່ນວ່າຈັ່ງຊັ້ນໃດ໋. ມາໃນສ່ວນຫົວກັນດີກວ່າທຸກຄົນ ເບິ່ງສະພາບນ້ອງຂ້ອຍ ຢ້ານໝູ່ເມືອປະ ເພິ່ນກໍເລີຍເອົາກະເປົາໝູ່ມາຝາຍໄວ້ສອງອັນສາມອັນວ່າຊັ້ນ. ມາກິນເບຍນຳກັນ ກິນໄປກິນມາບຶດໜຶ່ງບໍ່ຢາກເມືອວ່າຊັ້ນ ແຟນຖ້າຢູ່ ເພິ່ນວ່າຈັ່ງຊັ້ນໄດ໋ ໝູ່ກໍບໍ່ຍອມໃຫ້ເມືອເດ້. ໂອ້ຍ ຄັນເມືອກໍເມືອພ້ອມກັນ ສຸເພິ່ນວ່າບໍ່ໃຫ້ຜູ້ໃດເມືອພຸ້ນນະ. ແຕ່ສະພາບເມົາແລ້ວໄດ໋ຫັ້ນ ເລີ່ມເມົາ ນ້ອງສາວລາວເພິ່ນເລີ່ມເມົາແລ້ວ ແຕ່ໝູ່ຄົນນີ້ບໍ່ຍອມໃຫ້ເມືອ ເບິ່ງເອົາກະເປົາໝູ່ມາຝາຍໄວ້ແດ່ສອງອັນສາມອັນ ປາດຊິໂທ. ຕອນນີ້ກໍເລີ່ມໄດ້ທີ່ກັນແລ້ວເດ້. ໜັກໄປກວ່ານັ້ນ ລ່າສຸດກໍຄືເຈົ້າຂອງຮ້ານເພິ່ນມາຮ່ວມໂຕະນຳທຸກຄົນ ເອົາເບຍມາຕຳນຳວ່າຊັ້ນ. ໂອ້ຍ ຂະໜາດບໍ່ທັນເຄີຍຮູ້ຈັກກັນມາກ່ອນໄດ໋ນີ້ ລົມກັນຕະງຸກຕະງຸຍເດ້. ໂອ້ຍ ເຈົ້າຂອງຮ້ານເພິ່ນກໍອັດທະຍາໄສດີດີເດ້ ຊວນຫົວຊວນເວົ້າຊວນມ່ວນ ເປັນກັນເອງສຸດໆເລີຍ. ຂະໜາດເຮົາກໍເຄີຍເຫັນເພິ່ນຄັ້ງແລກ ເພິ່ນເວົ້າກັນປານຮູ້ຈັກກັນມາ 10 ປີພຸ້ນນະທຸກຄົນ. ກວ່າຈະອອກຈາກຮ້ານເພິ່ນກໍບໍ່ແມ່ນເລື່ອງງ່າຍເດ້ ເພິ່ນເອົາເບຍມາແຖມໃຫ້ຕັ້ງສີ່ຂວດພຸ້ນນະ ແລ້ວກໍຕົ້ມເຂົ້າຕົ້ມມາໃຫ້ກິນພ້ອມເດ້ທຸກຄົນ. ຕາຍ ທີ່ ມ່ວນແຮງມ່ວນຄັກ. ສຸດທ້າຍນະ ວ່າຊິພາກັນເມືອ ບໍ່ຍອມເມືອທຸກຄົນ. ມາຕໍ່ກັນທີ່ຮ້ານປາໃນເງິນ ປາໃນຄຳ. ເຮົາບໍ່ເຄີຍມາຈັກເທື່ອຫຼອກ ແຕ່ວ່າເຫັນນ້ອງສາວຈີນ່າເພິ່ນວ່າ ໂອ້ຍ ເປັນຕາຄັກ ແບບໄປຟ້ອນລຳວົງ ໄປເຕັ້ນລຳວົງໄປວ່າຊັ້ນ. ເອື້ອຍກໍເລີຍຢາກຮູ້ຢາກເຫັນ ກໍເລີຍໄປລອງເບິ່ງຊະ. ເຂົ້າມາຮ້ານນີ້ນະ ເປັນຟີລແບບລຳວົງທຸກຄົນ. ລ່າສຸດກໍແກ້ໝູ່ອອກໄປເຕັ້ນລຳວົງນຳ ຄົນໜຶ່ງເມົາ ຄົນໜຶ່ງພັດບໍ່ເມົາ ຊິໄປເຕັ້ນແນວໃດນໍວັນນີ້. ເປັນຕາຢາກຫົວມື້ນັ້ນນະ ທັງມ່ວນທັງເມົາເລີຍ ບໍ່ຮູ້ວ່າມາເຮືອນໄດ້ຈັ່ງໃດ ພາບຕັດທຸກຄົນ. ຟີລລຳວົງໜ້າຈະບໍ່ເຂົ້າກັບລຸ້ນເຮົາຕິ ວ່າເຮົາໜ້າຈະເຂົ້າບໍ່ທັນເຖິງຕິບໍ. ແຕ່ວ່ານາງເພິ່ນກໍມັກແຮງສະໄຕນີ້ ເຫັນ ເອົາເຕັ້ນ ເອົາເຕັ້ນ ຕາຍ ຕາຍ. ເປັນຕາຢາກຫົວ ອະໂກຍ ລະລະວ່າ ເມົາລະລະວ່າ ເຕັ້ນແກ່ງໜ້າເວທີ ບໍ່ສົນໃຈໂລກເລີຍນະ ເຕັ້ນຢ່າງດຽວຈ້າພີ່. ລ່າສຸດກໍກອດຄໍສ່ຽວເຂົ້າໄປຫານັກຮ້ອງມືຄີບົງຄີບອດກັນໄປທຸກຄົນ. ໂອ້ ຕາຍແລ້ວ ເບິ່ງແຕ່ສະພາບແຕ່ລະຄົນ ຕື່ນຂຶ້ນມາມື້ອື່ນເຊົ້າ ບໍ່ຈື່ເລີຍວ່າເຮັດຫຍັງໄປແດ່ ຫຼືມາໄດ້ຈັ່ງໃດ ໄປໄດ້ຈັ່ງໃດ.